ແຂວງໄຊສົມບູນ ຈັດພິທີປະກາດການອະໄພຍະໂທດໃຫ້ແກ່ນັກໂທດທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດ 2 ທັນວາ ຄົບຮອບ 50 ປີ ຈຳນວນ 41 ຄົນ. ໃນວັນທີ 25 ທັນວາ 2025 ຄະນະກຳມະການອະໄພຍະໂທດແຂວງໄຊສົມບູນ ໄດ້ຈັດພິທີປະກາດການອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດ 2 ທັນວາ 2025 ຄົບຮອບ 50 ປີ ທີ່ຄ້າຍຄຸມຂັງດັດສ້າງ ກອງບັນຊາການປ້ອງກັນຄວາມສະຫງົບແຂວງຜາແດງ ໂດຍການເປັນປະທານຂອງທ່ານ ແດງ ປະທຸມທອງ ປະທານສະພາປະຊາຊົນແຂວງ, ປະທານຄະນະກຳມະການອະໄພຍະໂທດແຂວງໄຊສົມບູນ ພ້ອມດ້ວຍບັນດາອະນຸກຳມະການອະໄພຍະໂທດຂັ້ນແຂວງ, ຜູ້ຮັບຜິດຊອບ ແລະ ນັກໂທດ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຈຸນດາ ຄຳບຸນມີ ຫົວໜ້າອົງການໄອຍະການປະຊາຊົນແຂວງ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ເຊິ່ງພາຍຫຼັງທີ່ຄະນະກຳມະການອະໄພຍະໂທດແຂວງໄດ້ຊີ້ນຳ ແລະ ມອບວຽກ, ກອງເລຂາກໍໄດ້ຄົ້ນຄວ້າ, ຄັດເລືອກສັງລວມເອົາລາຍຊື່ນັກໂທດຜູ້ທີ່ມີເງື່ອນໄຂອະໄພຍະໂທດປະຈຳປີ 2025 ໂດຍໄດ້ປຶກສາຫາລືກຳນົດແຜນການ, ວິທີເຮັດວຽກຕາມລັດຖະບັນຍັດຂອງປະທານປະເທດ ແລະ ຄຳແນະນຳຂອງປະທານຄະນະກຳມະການອະໄພຍະໂທດລະດັບຊາດ. ໃນນັ້ນ, ນັກໂທດທີ່ຄະນະກຳມະການອະໄພຍະໂທດແຂວງໄດ້ສະເໜີອະໄພຍະໂທດຫຼຸດຜ່ອນໂທດ ມີທັງໝົດ 41 ຄົນ, ຍິງເຈັດຄົນ, ໄດ້ຮັບອະໄພຍະໂທດຫຼຸດຜ່ອນໂທດ 41 ຄົນ, ຍິງເຈັດຄົນ, ເທົ່າກັບ 100 ສ່ວນຮ້ອຍຂອງຈຳນວນນັກໂທດທີ່ສະເໜີ. ນັກໂທດທີ່ສະເໜີອະໄພຍະໂທດປ່ອຍຕົວມີທັງໝົດ 18 ຄົນ, ຍິງສີ່ຄົນ, ໄດ້ຮັບການອະໄພຍະໂທດປ່ອຍຕົວ 18 ຄົນ, ຍິງສີ່ຄົນ, ເທົ່າກັບ 100 ສ່ວນຮ້ອຍ. ເຊິ່ງການອະໄພຍະໂທດແກ່ນັກໂທດໃນຄັ້ງນີ້ ແມ່ນເປັນການຈັດຕັ້ງຜັນຂະຫຍາຍແນວທາງມະນຸດສະທຳຂອງພັກ ແລະ ນະໂຍບາຍຂອງລັດ. ພ້ອມນີ້ຍັງມີການປະຕິບັດສິດຂອງປະທານປະເທດ ໃນການຕົກລົງແກ້ໄຂບັນຫາການໃຫ້ອະໄພຍະໂທດຕໍ່ນັກໂທດຜູ້ທີ່ມີຄວາມກ້າວໜ້າ, ຕັ້ງໜ້າໃນການຝຶກຝົນຫຼໍ່ຫຼອມຕົນເອງ, ຮູ້ສຶກກິນແໜງແຄງໃຈຕໍ່ການກະທຳຜິດຂອງຕົນເອງໃນການກະທຳທີ່ຜ່ານມາ ແລະ ມີການຫັນປ່ຽນແນວຄິດ, ກຽມພ້ອມກັບກາຍມາເປັນພົນລະເມືອງດີ ເພື່ອອອກມາປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດຕໍ່ໄປ. ຈາກນັ້ນກໍໄດ້ມີການມອບໃບຢັ້ງຢືນແກ່ນັກໂທດທີ່ໄດ້ຮັບການອະໄພຍະໂທດຄັ້ງນີ້. ໂອກາດນີ້, ທ່ານ ແດງ ປະທຸມທອງ ໄດ້ມີຄຳເຫັນຕໍ່ຜູ້ທີ່ໄດ້ຮັບອະໄພຍະໂທດປ່ອຍຕົວໃນຄັ້ງນີ້ ໃຫ້ຫຼີກລ່ຽງແນວຄິດອະຄະຕິຕໍ່ການຈັດຕັ້ງພາກສ່ວນທີ່ດຳເນີນຄະດີ ແລະ ພາຍຫຼັງກັບໄປຢູ່ນຳຄອບຄົວແລ້ວ ໃຫ້ປະຕິບັດຕົວເປັນພົນລະເມືອງດີ, ປະກອບອາຊີບທຳມາຫາກິນດ້ວຍຄວາມຖືກຕ້ອງ, ສຸດຈະລິດ, ຫຼີກລ່ຽງການກະທຳຜິດຕໍ່ກົດໝາຍບ້ານເມືອງອີກ. ນອກນີ້, ທ່ານຍັງເນັ້ນໜັກໃຫ້ນັກໂທດຜູ້ທີ່ຍັງປະຕິບັດໂທດຢູ່ຄ້າຍຄຸມຂັງດັດສ້າງ ສືບຕໍ່ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງໃຫ້ເຂັ້ມງວດ, ຕັ້ງໃຈຝຶກຊ້ອມວິຊາຊີບເພື່ອໃຫ້ຕົນເອງມີສີມືແຮງງານ, ຄຽງຄູ່ກັບການປັບປ່ຽນທັດສະນະຄະຕິອັນບໍ່ດີຂອງຕົນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນນັກໂທດຜູ້ທີ່ມີຄວາມກ້າວໜ້າ, ເພື່ອໃຫ້ກາຍເປັນນັກໂທດທີ່ຖືກພິຈາລະນາຫຼຸດຜ່ອນໂທດ ແລະ ກັບກາຍມາເປັນພົນລະເມືອງດີຂອງຊາດໃນອະນາຄົດ.